ສະບາຍດີພີ່ນ້ອງ, ຂ້ານ້ອຍຄືອາຈານແສງທອງ ແສງທິບ ຈາກລາຍການສຽງແຄນລາວຂ່າວປະເສີດ. ບໍ່ວ່າເທັກໂນໂລຢີຈະພັດທະນາໄປໄກສ່ຳໃດ, ບັນຫາຂອງຫົວໃຈກໍຍັງເປັນເລື່ອງທີ່ຄົນເຮົາໃຫ້ຄວາມສຳຄັນກັນມາເລື້ອຍໆ. ຄວາມອົກຫັກ, ຄວາມຜິດຫວັງ ແລະ ບັນຫາຂອງຊີວິດຄູ່ ລ້ວນແຕ່ສ້າງຄວາມທຸກໃຈໃຫ້ກັບຄົນເຮົາເປັນອັນດັບຕົ້ນໆ, ຈົນຫຼາຍຄົນຕົກຢູ່ໃນພາວະຊຶມເສົ້າ ຫຼື ເຖິງຂັ້ນຈົບຊີວິດຂອງຕົວເອງກໍມີໃຫ້ເຫັນຢູ່ເລື້ອຍໆ. ພະເຈົ້າສ້າງໃຫ້ມະນຸດມີຄູ່ຄອງ ເພື່ອໃຫ້ສຳຜັດເຖິງຄວາມຮັກຂອງພະອົງ, ເພື່ອໃຫ້ພວກເຂົາມີຄວາມສຸກຢ່າງສົມບູນ ແລະ ເພື່ອໃຫ້ມີລູກຫຼານສືບເຜົ່າພັນ. ແຕ່ເມື່ອຄວາມບາບໄດ້ເຂົ້າມາໃນໂລກຂອງມະນຸດເຮົາ, ການເຈັບປວດເພາະຄວາມຮັກກໍໄດ້ກາຍເປັນບັນຫາໃຫຍ່ສຳລັບມະນຸດ, ເຖິງແມ່ນວ່າໃນປັດຈຸບັນນີ້ມີຫຼາຍຄົນທີ່ໄດ້ເລືອກທີ່ຈະຢູ່ເປັນໂສດກໍຕາມ. ຄວາມເຈັບປວດເພາະຄວາມອົກຫັກ ແລະ ຄວາມເຫງົາເພາະການເປັນໂສດ ກໍຍັງເປັນບັນຫາສຳລັບມະນຸດເຮົາໃນປັດຈຸບັນນີ້. ແຕ່ກ່ອນທີ່ເຮົາຈະໄປຮັກຄົນອື່ນ, ເຮົາຄວນຮູ້ຈັກຮັກຕົວເອງກ່ອນ. ເພາະຖ້າເຮົາບໍ່ຮູ້ຈັກຮັກຕົວເອງ, ເຮົາຈະໄປຮັກຄົນອື່ນໄດ້ແນວໃດ? ເມື່ອເຮົາເຊື່ອ ແລະ ຮັບຮູ້ວ່າພະເຈົ້າສ້າງເຮົາມາຈາກຄວາມຮັກຂອງພະອົງ, ເຮົາກໍຈະຮູ້ຄຸນຄ່າຂອງຕົວເອງ ແລະ ເມື່ອເຮົາຮູ້ຈັກພະເຈົ້າ, ເຮົາກໍຈະຮູ້ຄວາມຮັກທີ່ແທ້ຈິງ. ເມື່ອເຮົາປະສົບກັບບັນຫາທາງຝ່າຍຄວາມຜູກພັນ, ຢ່າໃຫ້ເຮົາລືມວ່າພະເຈົ້າເຫັນຄຸນຄ່າຂອງຊີວິດເຮົາ, ເຖິງແມ່ນວ່າຄົນອື່ນໃນສັງຄົມຈະບໍ່ເຫັນກໍຕາມ. ໃນພະທຳເພງສັນລະເສີນບົດທີ 139 ຂໍ້ 13 ແລະ ຂໍ້ 16 ໄດ້ບອກວ່າ, ພະອົງໄດ້ຊົງສ້າງທຸກສ່ວນໃນຕົວຂອງຂ້າພະອົງ ແລະ ຊົງປະກອບຂ້າພະອົງເປັນຮ່າງຄົນເວລາຍັງຢູ່ໃນທ້ອງແມ່. ກ່ອນທີ່ຂ້າພະອົງຈະໄດ້ເກີດມາ, ພະອົງຊົງເຫັນຂ້າພະອົງແລ້ວ. ມື້ທັງຫຼາຍທີ່ຂ້າພະອົງມີຊີວິດຢູ່, ພະອົງຊົງບັນທຶກໄວ້ໝົດແລ້ວ, ກ່ອນທີ່ມື້ເຫຼົ່ານີ້ໄດ້ບັງເກີດຂຶ້ນມາ. ພະຄຳພີຂໍ້ນີ້ໄດ້ເຕືອນສະຕິພວກເຮົາວ່າ ພະເຈົ້າໄດ້ປັ້ນແຕ່ງພວກເຮົາດ້ວຍພະຫັດຂອງພະອົງ. ພະອົງໄດ້ຊົງຮັກພວກເຮົາດ້ວຍຄວາມຮັກທີ່ບໍ່ມີເງື່ອນໄຂ. ເຮົາຄວນຝັງຕົວເຮົາເອງໄວ້ໃນຄວາມຮັກຂອງພະອົງ ແລະ ຮຽນຮູ້ໃຫ້ເຂົ້າໃຈຄວາມຮັກອັນແທ້ຈິງນີ້ຢ່າງເລິກເຊິ່ງ. ເຮົາເປັນຄົນທີ່ມີຄຸນຄ່າຫຼາຍໃນສາຍພະເນດຂອງພະເຈົ້າ. ແມ່ນແຕ່ຊີວິດຂອງພະອົງເອງ, ພະອົງກໍຍັງສະຫຼະໄດ້ເພື່ອເຮົາ. ກ່ອນທີ່ເຮົາຈະຮັກຄົນໃດຄົນໜຶ່ງ, ເຮົາຄວນຮູ້ຈັກຮັກຕົວເອງຢ່າງທີ່ພະເຈົ້ານັ້ນຊົງຮັກເຮົາ. ແລະ ກ່ອນທີ່ເຮົາຈະໄປເຫັນຄວາມສຳຄັນຂອງຄົນອື່ນ, ເຮົາຄວນຮູ້ເຖິງຄວາມສຳຄັນຂອງຕົວເຮົາເອງ ຢ່າງທີ່ພະເຈົ້ານັ້ນຊົງເຫັນຄວາມສຳຄັນຂອງຕົວເຮົາ. ເມື່ອເຮົາຮູ້ຈັກຮັກຕົວເອງແລ້ວ, ເມື່ອເຮົາຮູ້ຄຸນຄ່າຂອງຕົວເອງແລ້ວ, ເຮົາກໍພ້ອມທີ່ຈະຮັກຄົນອື່ນໃນທາງຄວາມຮັກອັນແທ້ຈິງທີ່ມາຈາກພະເຈົ້າ. ຢ່າໃຫ້ເຮົາລືມວ່າ ຄຸນຄ່າຂອງຕົວເຮົາບໍ່ໄດ້ຂຶ້ນຢູ່ກັບການກະທຳ, ຄວາມສາມາດ ຫຼື ຄວາມສຳເລັດໃນຊີວິດ, ແຕ່ຂຶ້ນຢູ່ກັບວ່າເຮົາເປັນຂອງຂອງໃຜ, ຄືເຮົາເປັນບຸດທີ່ຮັກຂອງພະເຈົ້າ.